ມີ FC ມາເມັ້ນໃນຊ່ອງຂອງບ່າວຈ້ອຍວ່າ ໃນຊ່ອງຫຼັກຂອງບ່າວຈ້ອຍວ່ານ້ອງວາດໜີໄປຢູ່ກັບຜົວ ມັນຄົນລະວາດເດີທ່ານຜູ້ຊົມເດີ. ອັນນີ້ນ້ອງວາດສະໜາຄືກັນ ທາງນັ້ນກະນ້ອງວາດສະໜາຄືກັນ ແຕ່ວ່ານ້ອງວາດທີ່ໄປເອົາໄປຢູ່ກັບຜົວນັ້ນແມ່ນນ້ອງວາດ ຜູ້ແມ່ເພິ່ນຕາບອດຫັ້ນທ່ານຜູ້ຊົມເນາະ ຕາບໍ່ດີຫັ້ນ ຢູ່ ຊິອົດເຂົ້າສອງສາມມື້ ມັນຊິຫຼົງບໍ່? ເອົາ ອົດເຂົ້າສອງສາມມື້ຊິຫຼົງເນາະ ລູກກໍຖາມຫານະ ຢ້ານ ເອົາ ກິນແຕ່ໝີ່ເອົາ ຊິຫຼຸດອັນນີ້ ປໍ ເຂົາເກັມຍັງຄືອອກກະດໍແທ້ວະ. ໜາວນີ້ ສຳບາຍດີ ສະບາຍດີທ່ານຜູ້ຊົມເດີ. ມາຢາມນ້ອງວາດອີກຄືເກົ່າມື້ນີ້ທ່ານຜູ້ຊົມເນາະ. ໂອ້ ມື້ນີ້ບັນຍາກາດຢູ່ບ້ານເຮົາໜາວທ່ານຜູ້ຊົມເອີຍ. ທາງເມືອງໄທກໍໜາວບໍ່? ທາງຕ່າງປະເທດກໍໜາວບໍ່ເນາະ? ທາງເຮົາອາກາດໜາວ ເຢັນຈ້ອຍໆ. ມາຢ້ຽມມາຢາມນ້ອງເພິ່ນກ່ອນ ກໍບໍ່ໄດ້ລົງໄປຫຼາຍ EP ເນາະ ຫຼາຍມື້ເຕີບເດ້ບໍ່ໄດ້ລົງນ້ອງວາດນີ້. ດຽວເຂົ້າໄປຫານ້ອງວາດເລີຍເນາະທ່ານຜູ້ຊົມເນາະ. ສາມລູກສີ່ ສະບາຍດີຄົນສວຍ. ສະບາຍດີ ສະບາຍດີນ້ອງວາດ. ມາແຕ່ວຽກແລ້ວບໍ່ມື້ນີ້? ມາແລ້ວ. ໂອ້ ມາໄວເລີຍ ຈັກໂມງກໍ? 4 ໂມງ 40 ນາທີ. ເອົາ ຍັງບໍ່ຮອດ 5 ໂມງຊ່ຳເລີກແລ້ວ. ເລີກແບບບໍ່ມີແຂກເດ້. ບໍ່ມີວຽກເນາະ. ແມ່ນ. ແຂກບໍ່ໄດ້ເຂົ້າຮ້ານແລ້ວກໍມາ. ແຂກເຂົ້າແຕ່ຕອນ 11 ໂມງ 12 ໂມງ 1 ໂມງ. ເຂົ້າມາກິນເຂົ້າຫັ້ນເນາະ. ແມ່ນ. ຊ່ວງນີ້ກໍບໍ່ມີວຽກ ກໍຂໍເພິ່ນມາເນາະ. ແມ່ນ. ຮັບເງິນມາແລ້ວເນາະ. ຮັບແລ້ວ. ໂອ້ ມື້ນີ້ຄືງາມແທ້ເນາະ ມື້ນີ້ເນາະ. ສວຍເປັນພິເສດບໍ່ ຫຼືວ່າມຸມກ້ອງມັນງາມບໍ່ເນາະ? ໂອ້ຍ ງາມຊິກໍວ່າດຳ. ຕົວຈິງໄມ່ຕ້ອງປົກຫຼອກນາເນາະ. ແມ່ນ. ນີ້ກ້ອງສົດລະນີ້ ບໍ່ໄດ້ໃສ່ຟິວເຕີໄດ໋ນີ້ໄດ໋. ເອົາກ້ອງສົດນັ້ນແຫຼະ. ເຂົ້າໄປເບິ່ງຢູທູບ ໂອ້ ຕາຍ. ເບິ່ງຢູ່ບໍ່? ໄປເບິ່ງຢູ່ບໍ່ຂອງຕົວເອງ? ຫາກໍເບິ່ງກິນ. ແຕ່ວ່າໜ້າເບັ່ງອີ່ຫຼີ. ໂອ້ ໂຕຕຸ້ຍເນາະ ໄປລົດຫຸ່ນລົງໜ້ອຍໜຶ່ງ. ຊິອົດເຂົ້າສອງສາມມື້ ມັນຊິຫຼົງບໍ່? ເອົາ ອົດເຂົ້າສອງສາມມື້ຊິຫຼົງເນາະ. ລູກກໍຖາມຫານະ ຢ້ານ ເອົາ ກິນແຕ່ໝີ່ເອົາ ຊິຫຼຸດອັນນີ້ ປໍ ເຂົາເກັມຍັງຄືອອກກະດໍແທ້ວະ. ເອົາ ບໍ່ ຂຶ້ນແຮງອີ່ຫຼີ ອວບແຮງຂະໜາດ. ຊ່ວງໜຶ່ງຜອມໆ ງາມແດ່. ຕອນມາແຕ່ຕະບິດນະ ມາແຕ່ຫວຽດນະ ແຮງກະເຕັກຕອນນັ້ນ. ຕອນນັ້ນກໍໂຕນີ້ ໂຕນີ້ຕຸ້ຍກວ່າກັນ. ໄຄໆແດ່ແລ້ວ ດຽວນີ້ຄືວ່າໄຄໆແດ່ແລ້ວ. ໄຄໆແລ້ວເນາະ. ຕອນນັ້ນມັນຂຶ້ນບວມເລີຍນະ. ກໍຢູ່ພຸ້ນບາງເທື່ອກໍເຈົ້າຂອງຮ້ານຂ້ອຍຢ້ານເນາະ ເປັນຫຍັງໜ້າເຈົ້າຄືບວມ. ບໍ່ແມ່ນກິນອາຫານຜິດບໍ່? ບໍ່ແມ່ນ ແບບມັນຂຶ້ນເດ້. ມັນຂຶ້ນໜ້າກ່ອນ ມັນລົງຂຶ້ນກະໂຕອີກແບບນີ້. ຫຼືວ່າເຮົາກິນອາຫານມັນບໍ່? ອາຫານຫວຽດນາມມັນເດ້. ບໍ່ໄດ້ກິນ ແບບສ່ວນຫຼາຍກິນແຕ່ເຂົ້າຕຽວ ແບບຫວຽດກໍເອີ້ນເຂົ້າຕຽວກັນນະ ເຂົ້າປຽກຫັ້ນນະ. ນັ້ນແຫຼະ ພວກນັ້ນແຫຼະມັນຈັ່ງຂຶ້ນໄວ. ນັ້ນແຫຼະ ແປັບດຽວ. ມັນເປັນທາດແປ້ງ. ກິນຕະຫຼອດເລີຍນະ ຄູ່ມື້ເລີຍ. ນັ້ນແຫຼະ ອັນນັ້ນມັນເປັນທາດແປ້ງ ທາດແປ້ງນະ ຂຶ້ນໄວໆ. ບໍ່ໄດ້ກິນຫຍັງ ມີແຕ່ກິນອັນນັ້ນແຫຼະ. ພວກເສັ້ນ ພວກເຂົ້າປຽກ ພວກເສັ້ນເຝີ ເສັ້ນຫຍັງນີ້ ພວກເສັ້ນກ໋ວຍຕຽວ ພວກນີ້ມັນຂຶ້ນໄວ. ພວກນີ້ເຂົາ ເຫັນບໍ່ ເອື້ອຍເຈົ້ານີ້ກິນແປັບດຽວກໍຂຶ້ນ. ເຮົາກິນເຊົ້າເດືອນດຽວຂຶ້ນແລ້ວໃດ໋. ໄຂມັນ ມັນເປັນທາດແປ້ງ ທາດຫຍັງ ມັນເຮັດໃຫ້ໄຂມັນເຮົາຂຶ້ນສູງ ຂຶ້ນໄວ ເຮັດໃຫ້ເຮົາຕຸ້ຍໄວ ອ້ວນໄວ. ນັ້ນ. ຄັນລົງຍາກເດ້ບັດນີ້ ຄັນຂຶ້ນແລ້ວກໍລົງຍາກເດ້ ດຽວມັນຊິລົງຕະຫຼອດເລີຍ. ຊິກິນຫຍັງມາລົງ? ເຈົ້າຂອງແບບແບຣນ ແບບອັນມາດາມກະປອມ ໂອ້ຍ ແພງອີ່ຫຼີ. ຊິກິນຫຍັງ ອົດເຂົ້າແລງບັດ ອົດເຂົ້າໄປ ອົດເຂົ້າມາ ກະເພາະຖາມຫາອີກ. ໄດ້ຫຍັງກິນແລງມື້ນີ້? ບໍ່ມີຫຍັງກິນ ອັນແມ່ວ່າຕົ້ມໝາກໝີ່ກິນ. ໂອ້ ຕົ້ມໝາກໝີ່ ຂະໜູນ ໃສ່ລະ ໃຫ້ຊື້ຂອງກິນມາຝາກ ມື້ນີ້ຊື້ຂອງກິນມາຝາກ ນີ້ອະ. ຂອບໃຈ. ຊື້ຊີ້ນໝູ ຊີ້ນໝູ ຊີ້ນງົວເນາະ ຊີ້ນງົວຂ້າງແນ່ໄດ້ ບໍ່ແມ່ນຊີ້ນໝູນະ ຊີ້ນກັບກະຫຼ່ຳ ຄົວກິນແລງຊຸມເຈົ້າເອງດອກ. ໂດຍ. ດຽວນ້ອງວາດຈະໄປເຮັດກິນໃຫ້ເບິ່ງອີກ ທ່ານຜູ້ຊົມເນາະ EP ນີ້ກະໜ້າຈະ EP ດຽວລະມາຊຸດນີ້ ໜາວແດ່ ເພາະມັນຮ້ອນໆແຄ່ນີ້. ເຮັດກິນເປັນຢູ່ຕິ? ເປັນ. ເປັນໝົດເນາະ. ແມ່ນ. ເປັນໃດ FC ທັກມາຫາຢູ່ບໍ່? ມີຢູ່ບໍ່ FC ທັກມາຫາ? ບໍ່ມີ. ບໍ່ມີເນາະ. ແມ່ນ. ເອົາ ຄ່ອຍໆ ຄ່ອຍເປັນຄ່ອຍໄປ ຢູ່ໂສດບັດນີ້ແຫຼະສະບາຍ. ໄປໃສກໍໄດ້ໝົດ. ໄປໃສກໍໄດ້ໝົດ. ແມ່ນ. ໂສດສະບາຍ ເພິ່ນວ່າໄປໃສ ສົງການນີ້ກໍຢາກໄປເລາະທາງໃດກໍໄດ້. ແມ່ນ. ໄປທາງໃດກໍໄດ້ໝົດ. ຂາດແຕ່ບໍ່ມີເງິນໃນຖົງຫັ້ນແຫຼະເນາະ. ແມ່ນ. ກໍມີເງິນຄະແນນ ບໍ່ມີເງິນນີ້ ໂອ້ຍ ເຮັດຫຍັງກໍຍາກ. ບໍ່ມີເງິນກໍໄປນຳ ໄປຕູດເຂົາ ໄປຕູດໝູ່ເອົາ. ໄປຕູດໝູ່ ໂອ້ຍ ພໍແຮງແລ້ວ ຜູ້ໃດຊິໃຈດີໃຫ້ຕູດຕະຫຼອດເນາະ. ອ້າວ ຜູ້ບ່າວເດ້ ກໍເຫັນກາງທາງ ກໍຮ້ອງກໍໄປໃສເນາະ. ພໍດີແລ້ວເຂົາຫາຍຫົວ. ໂອ້ຍ ບໍ່ເມົາກໍມ່ວນໄດ້ນະ ວ່າຈະເຂົ້າວົງເຂົາ ກິນຈອກໜຶ່ງກໍຄືໆ ແລ້ວກໍພໍແລ້ວ ມ່ວນໄດ້ໄປທ່ຽວກໍພໍລະ. ແມ່ນ ເນາະ ໄດ້ໄປທ່ຽວໄດ້ໄປນັ້ນກໍພໍແລ້ວ. ມື້ອື່ນກໍໄປວຽກຄືເກົ່າບໍ່ ມື້ອື່ນກໍ? ແມ່ນ ໄປວຽກຄືເກົ່າ. ໄປຄູ່ມື້ໄດ້ຊ່ວງນີ້ເນາະ. ແມ່ນ. ວຽກໃໝ່ຍັງບໍ່ໄດ້ຫາ ຍັງຫາບໍ່ໄດ້. ຍັງຫາບໍ່ໄດ້. ຍາກແທ້ວຽກຊຸມື້ນີ້ກະ ງານກໍຫາຍາກເດ້ທ່ານຜູ້ຊົມເອີຍ ງານຢູ່ເມືອງລາວເຮົານີ້ ນອກຈາກງານຈະຫາຍາກແລ້ວກໍຈ້າງຖືກອີກ. FC ວ່າຄືບໍ່ໄປເມືອງໄທ ເອົາເງິນໃນໃສໄປເມືອງໄທ? ເຮັດບັດອີກເດ້. ເຮັດບັດພາສະປອດ MOU ນີ້ກໍແລ່ນວຽກຢູ່ລາວເຮົານີ້ກໍຄ່ອຍໄລ່ 20,000 ໄປ ຈັ່ງໄປຮອດເມືອງໄທໄດ້. ມີເງິນ 20,000 ຈັ່ງສາມາດຮອດເມືອງໄທໄດ້ ຈັ່ງສາມາດໄປທຳງານຢູ່ເມືອງໄທໄດ້. ເອົາເງິນໄປອັນນັ້ນເດ້ ໄປສະກົວໄວ້ ເວລາເຮົາໄດ້ ຍັງບໍ່ໄດ້ງານໄດ້ຫຍັງເດ້. ເຊົ່າຫ້ອງອີກ. ຄ່າກິນ. ກໍເຮົາຢູ່ນຳເພິ່ນໃຄແດ່ ເຮົາມີພີ່ນ້ອງເຮົາຢູ່ເມືອງໄທ ເຮົາຢູ່ນຳເພິ່ນລະໄດ້. ບໍ່ແມ່ນເລື່ອງງ່າຍໆເດ້ ວ່າໄປມາເມືອງໄທ ມາເມືອງໄທ ເຫັນ FC ວ່າ ມາເມືອງໄທຊິ ມາທຳງານທີ່ເມືອງໄທ ໄປແລ່ນພາສະປອດຢູ່ລາວເຮົາກ່ອນ ໃຫ້ມັນໄດ້ກ່ອນ ອີ່ພໍ່ເອີຍ. ພາສະປອດຢູ່ລາວເຮົານີ້ ເພື່ອຊິແລ່ນເຕັ້ນຢູ່ລາວເຮົາ ເອກະສານຢູ່ລາວເຮົານີ້ ໝົດເປັນໝື່ນແລ້ວ. ບໍ່ແມ່ນວ່າເຮັດພັນສອງພັນກໍໄດ້ ເຮັດດ່ວນກະ 6,500 ບາດ ພາສະປອດນະ. ແພງ. ບັດ MOU ເດ້ ຈັກເທົ່າໃດ ບັດ MOU ໝື່ນ ຄືເຫັນເຂົາວ່າ 15,000 ເຮັດບັດ M 15,000 16,000 ນີ້ແຫຼະ. ກະ 15,000 ກະເພື່ອເຮົາເດີນທາງຫັ້ນອີກ ກະຕົກ 20,000 ຄືເກົ່າຫັ້ນລະ ຄືອ້າຍວ່າ. ແມ່ນ. ບໍ່ແມ່ນງ່າຍໆເດ້ ເປັນໜີ້ເປັນສິນ ພວກຄົນລາວໄປທຳງານຢູ່ໄທນັ້ນ ກູ້ຢືມຢູ່ໃນບ້ານກ່ອນ ໄປເຮັດພາສະປອດ ເຮັດຫຍັງໃຫ້ຖືກຕ້ອງຕາມກົດໝາຍ ຈັ່ງໄປໄດ້ ແລ້ວກໍປະມານ 20,000 ແລ້ວ ເຂົາຢືມໄປນະເນາະ. ແມ່ນ. ອັນນີ້ເວົ້າເລື່ອງໄປໄທເດີ ທ່ານຜູ້ຊົມເອີຍ ເວົ້າສູ່ຟັງ. ໂອເຄເນາະ ນ້ອງວ່າເພິ່ນຈະຂຶ້ນໄປເຮັດຢູ່ເຮັດກິນໃຫ້ເບິ່ງເດີ ທ່ານຜູ້ຊົມເດີ. ເຮືອນຄົວນ້ອງວາດນີ້ກະຍັງໃຊ້ໂຊລາເຊວເດ້ຕອນນີ້ເນາະ. ໃຊ້ນີ້ຄືເກົ່າຫັ້ນແຫຼະ. ເພິ່ນເຮັດກິນເດີມື້ນີ້ ທ່ານຜູ້ຊົມ. ມີ FC ມາເມັ້ນໃນຊ່ອງຂອງບ່າວຈ້ອຍວ່າ ໃນຊ່ອງຫຼັກຂອງບ່າວຈ້ອຍວ່ານ້ອງວາດໜີໄປຢູ່ກັບຜົວ ມັນຄົນລະວາດເດີທ່ານຜູ້ຊົມເດີ. ອັນນີ້ນ້ອງວາດສະໜາຄືກັນ ທາງນັ້ນກະນ້ອງວາດສະໜາຄືກັນ ແຕ່ວ່ານ້ອງວາດທີ່ໄປເອົາໄປຢູ່ກັບຜົວນັ້ນແມ່ນນ້ອງວາດ ຜູ້ແມ່ເພິ່ນຕາບອດຫັ້ນທ່ານຜູ້ຊົມເນາະ ຕາບໍ່ດີຫັ້ນ. ຢູ່ຄົນລະໝູ່ບ້ານ ແຕ່ວ່າຊື່ຄືກັນຊື່ໆເນາະ ຄົນລະຄົນກັນ. ລອງພວງມໍເຕີໄຊຢູ່. ນ້ອງວາດນີ້ຊິບໍ່ໄດ້ໂຕນເຮືອນໄປນຳຜູ້ບ່າວກັນບໍ່ເນາະ? ບໍ່ແຫຼະເນາະ ຜົວຢາກໄດ້ຈະມາຂໍໂລດ. ໃຫ້ມາຂໍຂ້າງໃນເນາະ. ແມ່ນ ເພິ່ນຊິໂຕນເຮືອນໄປຫັ້ນ ພໍດີແຫຼະແມ່ອາຍ ພໍ່ແມ່ອາຍແລ້ວເນາະ. ເອີຍ ລູກຜູ້ນັ້ນໄປໂຕນຜູ້ບ່າວເລີຍ. ບໍ່ໄດ້ເຮັດແບບນັ້ນເດີ. ຊື້ຊີ້ນໃຫ້ເພິ່ນ ເນື້ອງົວ ເນື້ອງົວມາຂົ້ວ ຂົ້ວໃສ່ກະຫຼ່ຳບໍ່? ແມ່ນ. ແຕ່ວ່າຕອນເພິ່ນເຮັດກິນນີ້ ເຮົາຊິບໍ່ໄດ້ແພນກ້ອງລົງໄປ ດຽວມັນຕິດເຫຼືອງ ຜິດກົດຊຸມຊົນ. ຖ່າຍແຕ່ຄົນງາມນີ້ກໍພໍແລ້ວເນາະ. ທັງເຮັດທັງແນມກ້ອງໄດ້ຢູ່ບໍ່? ເຫັນ ເຫັນຢູ່ບໍ່? ດຽວນີ້ ມັນກໍບາດລະມືຂ້ອຍເນາະ. ຢ່າໄປຕັດມືຕົວເອງເນາະ. ບໍ່ໄດ້ກິນຊ້ຳຂົ້ວຊີ້ນ. ໄດ້ກິນຢູ່ບໍ່ຊີ້ນກະ? ດຸຢູ່ບໍ່ໄດ້ກິນຊີ້ນ? ບາງເທື່ອກໍໄດ້ກິນ ບາງເທື່ອກໍຫວຽດເອົາໃຫ້ແດ່. ອໍ ມື້ເພິ່ນໃຈດີເພິ່ນເອົາໃຫ້. ຕະບິດວ່າຊິຊື້ປາມາໃຫ້ລະ ຢ້ານມັນຫຍຸ້ງຍາກອີກປາ ຢ້ານມັນຄົວຍາກອີກ. ມັນດົນປາ. ມັນດົນ ເຮົາໄດ້ຄົວ ຄົວຍາກອີກ. ຄ່ຳຄືນໄດ້ໄປຫຼິ້ນຢູ່ບໍ່ຊ່ວງນີ້? ບໍ່. ຮະ? ບໍ່ໄດ້ໄປ. ໝູ່ບໍ່ໄດ້ພາໄປຫຼິ້ນໄປທ່ຽວເນາະ. ມັກໄປຢູ່ບໍ່ ຫຼືວ່າມັກຢູ່ເຮືອນ? ໝູ່ຊວນກໍໄປຢູ່. ຕາມຄວາມສະດວກເນາະ. ແມ່ນ. ອອກໄປຫາໝູ່ຫາຄູ່ ອອກໄປຫຼິ້ນໄປຫົວວ່າຊັ້ນຊະ ຕາມພາສາຄົນໂສດແຫຼະເນາະ. ແມ່ນ. ກໍຄົນມີ ຖ້າມີແຟນນີ້ ໄປບໍ່? ໄປບໍ່ໄດ້. ເຂົາຫ້າມ ເຂົາຫ່ວງເດ້ ຢູ່ແຕ່ໃນເຮືອນນັ້ນແຫຼະ. ເຜັດຫ້າວເນາະ. ແມ່ນ. ຂົ້ວຊີ້ນນີ້ ເຜັດດິບມັນຈັ່ງ ຈຶ່ງແຊບເນາະ. ຕຳແຫ້ງໆ ເຮັດໄວໆເດີ ລອງຕຳແຫ້ງໄວເດີ. ຕຳແຫ້ງ ມັນອັນ ສຽງມັນດັງ. ນະ ຢາ ໝາກເຜັດ ໝາກເຜັດລອຍ ພົງເຂົ້າຕາເຈົ້າຂອງອີກຫັ້ນນະ ແຊບ. ເຮັດຢູ່ເຮັດກິນໄດ້ໝົດໄດ໋ ນ້ອງວາດເພິ່ນນີ້ ທ່ານຜູ້ຊົມເອີຍ ເປັນໝົດ. ບໍ່ແຫຼະກໍໄດ້. ໃສ່ບໍ່ນ້ຳມັນ ຫຼືບໍ່ໄດ້ໃສ່? ໃສ່ແລ້ວ. ຢ້ານວ່າທອດແບບທຳມະຊາດ ທຳມະຊາດບ້ານເຮົາ. ໃສ່ ແລ້ວແຕ່ຊຸມເຈົ້າໄດ໋ ເຈົ້າເຮັດກິນຂອງເຈົ້າເອງ. ມັກໄປໄດ້ ມັກໄປໄດ້ເຮັດເອງ. ເຮັດຢູ່ເຮັດກິນຢູ່ໃນຫ້ອງບາດນີ້ ລະວັງແຕ່ຟືນໄຟຊ່ວງລົມເດີ. ແມ່ນ ເຮັດແລ້ວມອດໂລດ. ເຮັດແລ້ວມອດເອົາ. ມອດ ມອດໃຫ້ຄັກໆເດີ ຢ້ານເດີນ້ອງເອີຍ. ຊຸມື້ນີ້ຢູ່ລາວເຮົາແຮງກະເຕັກ ມີແຕ່ເລື່ອງແຕ່ລາວ. ຄະແນນມັນບໍ່ລົມແຮງປານໃດມື້ນີ້. ມື້ກ່ອນນີ້ ໂອ້ ລົມແຮງເລີຍ. ໂອ້ ໄດ້ເບິ່ງແຕ່ທາງຂ້າງແລ້ວເຮົານີ້ເນາະ ເຫັນແຕ່ທາງຂ້າງແລ້ວ. ຖືກັບເສົາໄຟຢູ່ບ່ອນນີ້ເນາະ. ມັນປ່ຽນໃໝ່ເລີຍ ປ່ຽນເສົາໄຟໃໝ່ເລີຍ. ມີກະລຳບໍ່? ຊື້ແນວຢູ່ແນວກິນມາໃຫ້ນ້ອງວາດເຮັດກິນເອົາ ສະບາຍ ນ້ອງວາດໄດ້ກິນຂອງແຊບຍາມແລງ. ແມ່ນ. ໂອ້ຍ ມາມື້ໃດກະມາແຕ່ກະໂຕເປົ່າ ໂອ້ຍ ຕາຍ ລະອາຍນ້ອງວາດຄືກັນ. ຂອບໃຈເດີ FC ທີ່ສົ່ງມາໃຫ້. ບໍ່ ອັນນີ້ອ້າຍເອົາເອງ. ຊື້ເອງບໍ່? ໂອ້ຍ ອ້າຍຊື້ໃຫ້ ເງິນມາຊື້ໃຫ້. ບໍ່ໄດ້ ເງິນອ້າຍເອງໄງ. ບໍ່. ອ້າຍລົງທຶນເອງ. FC. ບໍ່ ໂອ້ FC ເພິ່ນບໍ່ໃຫ້ໜ້ອຍສ່ຳນີ້ດອກ FC ມາກະຫຼາຍກວ່ານີ້ດອກ ເນາະ. FC ມີແຕ່ຜູ້ກະເປົາໜັກໆ FC ອ້າຍຈ້ອຍ ມີແຕ່ກ້ອນຫີນ. ຄິດວ່າ FC ສົ່ງມາໃຫ້. ໂອ້ FC ໃຫ້ກະເປັນ ຂັ້ນຕ່ຳກະ 500 ບາດພຸ້ນແຫຼະ ກະເພິ່ນຝາກມາ ຂັ້ນຕ່ຳສຸດແລ້ວອັນນັ້ນນະ. ເນາະ. ຄັນຫຼັກພັນ ເພິ່ນຜູ້ໃຈດີ FC ຜູ້ໃຈດີເພິ່ນນະ. ຊ່ວງນີ້ບໍ່ມີ ຍັງບໍ່ມີ ມີແຕ່ຜູ້ຢາກຈີບນະ ແຕ່ບໍ່ມີຜູ້ຢາກໃຫ້. ມີແຕ່ຜູ້ຢາກຈີບ. ມີແຕ່ຜູ້ຢາກຈີບ ບໍ່ອຶດຜູ້ຢາກຈີບນະ ແຕ່ເຮົາຍັງບໍ່ເຫັນຜູ້ໃຈດີຈັກຄົນ. ຄືບໍ່ໃຈດີມາຊ່ອຍນ້ອງແດ່. ເບິ່ງກວ່າຊ່ອຍນ້ອງວາດກວ່າຫັ້ນນະ ຫ້ອງນອນນ້ອງວາດກະ ມີແຕ່ຜູ້ຢາກຈີບນ້ອງວາດ ແຕ່ບໍ່ມີຜູ້ຊ່ອຍ. ເບິ່ງເຮືອນຄົວນ້ອງວາດກະແປນຄັກເລີຍ ຫ້ອງນອນເຮືອນຄົວ. ພໍແລ້ວກໍຍັງກິນບໍ່ໝົດ. ບັດແລ້ວມັນ ບັດມັນຍຸບໜ້ອຍດຽວໜຶ່ງແລ້ວຫັ້ນນະ. ອັນແລ້ວແຕ່ຊຸມເຈົ້າໄດ໋. ມັນຈະເຮັດສົ້ມໆ ນີ້. ມັກແບບເຜັດໆບໍ່ ຫຼືມັກແບບທຳມະດາ? ເຜັດ ມັນຈຶ່ງແຊບ. ຄົນປົກກະຕິນີ້ກິນເຜັດບໍ່ ຫຼືກິນທຳມະດາ? ເຜັດ. ມັກຄົນກິນເຜັດເນາະ. ແມ່ນ. ເຄັມຫຼືຈາງ? ເຄັມໆ ຈາງໆ ຫວານໆ. ມັກຫວານໆ. ນ້ອງໄປປະໃສ່ຫັ້ນລະວະ. ເຮັດຢູ່ເຮັດກິນແລ້ວລະບໍ່? ແລ້ວແຫຼະ. ສຸກຮຽບຮ້ອຍເນາະ? ແມ່ນ. ເອົາໄວ້ກິນແລງຊຸມເຈົ້າເອງ. ໂດຍ. ສະໝາຍບໍ່ໄດ້ກິນນຳດອກ. ມາຊື້ກິນມາໃຫ້ນ້ອງເຮັດກິນຍາມແລງ ພໍດີເປັນຄອນເທັນເລີຍ. ໄດ້ເຮັດໄດ້ກິນພ້ອມ. ໂດຍ. ດີກວ່າເຮົາມາແຕ່ໂຕເປົ່າເນາະ. FC ຄືກັນເດີ ຖ້າຢາກສະໜັບສະໜູນບ່າວຈອຍບໍ່ ຫຼືຢາກຝາກເງິນມາໃຫ້ນ້ອງວາດຊື້ຂະໜົມກິນ ກະຕິດຕໍ່ເຂົ້າມາໄດ້ເດີທ່ານຜູ້ຊົມເດີເນາະ. ນ້ອງວາດເພິ່ນກໍຄືວ່າ ໂດຍ ໄດ້ ຄັນວ່າຈະເຮັດຫຍັງ ຊິພາເຮັດ. ຢາກເຮັດຄອນເທັນຫຍັງກໍໄດ້ ໄດ້. ຢາກພານ້ອງເພິ່ນໄປທ່ຽວບໍ່ກໍໄດ້ເນາະ. ແມ່ນ ພາໄປຊ່ອນປາໄດ້. ຊ່ອນປາຕ້ອງລົງນ້ຳເດ້ເນາະ. ໂອ້ຍ ໜາວໆ ຍາມນີ້ ພຸ້ນແຫຼະ ຍາມຮ້ອນພຸ້ນລະ. ໂອ້ຍ ຍາມນີ້ກໍຊິໃກ້ຮອດສົງການແລ້ວກໍຍັງໜາວ. ອ້າວ ມັນພາຍຸເຂົ້າ ພາຍຸບ້ານເຮົາມັນເຂົ້າ. ຊ່ອນແທ້ໃດ ຊ່ອນບ້ານເຮົາ ຊ່ອນແກ້ງເດ້ ແກ້ງປາ. ແກ້ງຕົວເຂົາຫຼິ້ນນະ. ໂອ້ຍ ຊິໄປຊ່ອນໝູ່ໄປຫຼິ້ນໄປທ່ຽວ ເຮົາວ່າໄປຊ່ອນເນາະ ມັນກໍບໍ່ຄືແລ້ວເນາະ. ຢ້ານວ່າຊ່ອນແຖວໆນີ້ ແຖວອັນບໍ່ມີ ບໍ່ມີແກ້ງເນາະ. ມີແຕ່ແກ້ງດຽວ ແລ້ວກໍແກ້ງອະໂລນ. ໜາວເລີຍທ່ານຜູ້ຊົມນີ້ ນັ່ງຢູ່ນີ້ກໍຜິງໄຟຢູ່ນີ້ນະ ຄວັນຕວດໆຂຶ້ນຢູ່. ພໍດີເປັນເອເຟັກໃຫ້ນ້ອງວາດນີ້ ໄດ້ງາມຂຶ້ນກວ່າເກົ່າເນາະ ນ້ອງວາດເນາະ. ຈະເປັນຕຸ້ຍກວ່າເກົ່າ. ໂຊລາເຊວກາງຄືນລະເປີດເນາະ. ແມ່ນ ຈົນ 6 ໂມງມັນເປີດເອງມັນ. ອໍ ໃສ່ອໍໂຕ້ ເປີດອໍໂຕ້. ບັດດອກໄຟ ສາຍໄຟທີ່ຕໍ່ເຂົ້ານີ້ນະ ກະໄຕ້ຢູ່ຕາລ່າງພີ້ບໍ່? ແມ່ນ ໄຕ້ແຕ່ຕາລ່າງ ສາກໂທລະສັບ ສາກໂທລະສັບ ໃສ່ຕູ້ເຢັນ ຕູ້ເຢັນເນາະ ໝົດເທົ່ານັ້ນ. ແມ່ນ. ຄັນໃຊ້ຫຼາຍບັດເສຍເງິນຫຼາຍ ເສຍເງິນຫຼາຍແລ້ວເນາະ. ເພາະວ່າເປັນດອກ ເປັນໄຟຟ້າລວມເດ້ທ່ານຜູ້ຊົມ ໃນເຮືອນນ້ອງວາດເພິ່ນນະ ສາຍໄຟລວມ ໄຟລວມ ໄຟອອກກັນ ກໍເຂົາເກັບເປັນດອກ ດອກໜຶ່ງກໍປະມານ 20 ບາດເຖິງ 30 ບາດນີ້ແຫຼະທ່ານຜູ້ຊົມ ຕໍ່ດອກໜຶ່ງ. ຕູ້ເຢັນກໍເຂົາກໍໄລ່ 30 ບາດຕໍ່ເດືອນໜຶ່ງ. ສົມມຸດວ່າເຮົາມີດອກໄຟດອກໜຶ່ງ ຕູ້ເຢັນ ຄ່າສາກໂທລະສັບ ເຂົາກໍໄລ່ຢູ່ຕົກເດືອນໜຶ່ງ 100 ບາດ ປະມານ 60 ພັນເນາະ. ແມ່ນ. ນ້ອງເພິ່ນເສຍ ບາງເທື່ອກໍ 60 ບາງເທື່ອກໍ 70 ຕາມມັນຂຶ້ນເດ້. ໂອ້ ບາງເທື່ອກໍຂຶ້ນອີກເນາະ. ແມ່ນ ມັນຂຶ້ນ ເທື່ອກໍ 100 ປາຍ ບາງເທື່ອກໍມາລົງກໍລົງເລີຍ. ຄ່ອຍຄ່ຳຍາມແລງແລ້ວ ທ່ານຜູ້ຊົມ ເຮົາກໍຊິໄດ້ກັບລະ ພໍດີມາຊຸດນີ້ EP 1 ເອົາ ເຮົາກໍມາຍາມຄ່ຳແດ່ ມື້ໃດວ່າງໆມາກ່ອນຈະມາຖ່າຍນ້ອງເພິ່ນອີກ. ນ້ອງເພິ່ນໄປທຳງານ ໂດຍ ເລີກງານຕອນ 5 ໂມງແລງ ເຮົາຈະໄດ້ມາຫານ້ອງເພິ່ນ ທ່ານຜູ້ຊົມ. ມື້ໜ້າເພິ່ນລະຈັ່ງມາຫຼິ້ນມາຢາມນ້ອງເພິ່ນ. ເອົາ ຄລິບນີ້ເຮົາຂໍຈົບໄວ້ສ່ຳນີ້ເດີ. ຝາກກົດໄລກົດແຊ ຂໍຂອບຄຸນທຸກໆທ່ານເດີທີ່ໃຫ້ການຮັບຊົມເນາະ. ລ່ຳລວຍ ລ່ຳລວຍໝົດສູ່ຜູ້ສູ່ຄົນ. ພົບກັນໃໝ່ໃນທີ່ໜ້າ. ສຳລັບ EP ນີ້ ສະບາຍດີ ສະບາຍດີ.